ໃກ້ຈະໄດ້ຮູ້ກັນແລ້ວວ່າ ໃຜຈະສາມາດຍາດເອົາຫຼຽນຄຳກິລາບານສົ່ງໃນຮົ່ມທີມຊາຍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບມາຄອງໄດ້ສຳເລັດ. ເຊິ່ງງານນີ້ກໍເປັນການແຂ່ງຂັນທີ່ດຸເດືອດ ລະຫວ່າງເຈົ້າພາບນະຄອນຫຼວງວຽງຈັນ ພົບກັບແຂວງໄຊຍະບູລີ ທີ່ໄດ້ມີການແຂ່ງຂັນກັນໃນຕອນແລງຂອງວັນທີ 23 ພະຈິກນີ້ ທີ່ສະໜາມກິລາບານສົ່ງໃນຮົ່ມຫຼັກ 5 ກອງທັບ. ການແຂ່ງຂັນຄັ້ງຮອບຊີ້ຊະຕາວ່າໃຜຈະໄດ້ເຂົ້າໄປຊິງໄຊຫຼຽນຄຳ, ເຈົ້າພາບນະຄອນຫຼວງວຽງຈັນລົງສະໜາມດ້ວຍຊຸດສີຟ້າ ແລະ ແຂວງໄຊຍະບູລີມາໃນຊຸດສີແດງ. ການແຂ່ງຂັນໄດ້ດຳເນີນໄປຢ່າງດຸເດືອດ, ເຊິ່ງທັງສອງທີມໄດ້ສະແດງຝີມືແບບບໍ່ມີໃຜຍອມໃຜ. ຜ່ານການແຂ່ງຂັນຢ່າງດຸເດືອດ, ເຕັມໄປດ້ວຍສຽງໂຫ່ສຽງເຊຍຂອງກອງເຊຍທັງສອງທີມທີ່ດັງສະໜັ່ນຫວັ່ນໄຫວ. ສຸດທ້າຍ, ທີມບານສົ່ງໃນຮົ່ມຊາຍແຂວງໄຊຍະບູລີ ກໍສາມາດເອົາຊະນະເຈົ້າພາບນະຄອນຫຼວງວຽງຈັນໄປໄດ້ 3 ຕໍ່ 0 ເຊັດ, ດ້ວຍຄະແນນເຊັດທີ 1 26 ຕໍ່ 24, ເຊັດທີ 2 26 ຕໍ່ 24 ແລະ ເຊັດທີ 3 25 ຕໍ່ 22. ສົ່ງໃຫ້ທີມບານສົ່ງໃນຮົ່ມຊາຍແຂວງໄຊຍະບູລີ ຜ່ານເຂົ້າສູ່ຮອບຊິງຊະນະເລີດ, ເຊິ່ງຈະໄດ້ພົບກັບທີມຈາກກະຊວງປ້ອງກັນປະເທດ ເຈົ້າຂອງຫຼຽນເງິນໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ຫຼື ຊຽງຂວາງເກມ. ມາລຸ້ນຕໍ່ໄປນຳກັນວ່າ ລະຫວ່າງໄຊຍະບູລີ ແລະ ກະຊວງປ້ອງກັນປະເທດ ໃຜຈະສາມາດຍາດເອົາຫຼຽນຄຳມາຄອງໄດ້ສຳເລັດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ຈະມີການແຂ່ງຂັນໃນຕອນບ່າຍຂອງວັນທີ 24 ພະຈິກນີ້ ທີ່ສະໜາມກິລາບານສົ່ງໃນຮົ່ມຫຼັກ 5 ກອງທັບ. ນອກຈາກນັ້ນຍັງມີການຊິງຊະນະເລີດກິລາບານສົ່ງໃນຮົ່ມທີມຍິງ ກະຊວງປ້ອງກັນປະເທດ ພົບກັບເຈົ້າພາບນະຄອນຫຼວງວຽງຈັນ, ຊິງທີ 3 ລະຫວ່າງແຂວງຄຳມ່ວນ ພົບກັບແຂວງໄຊຍະບູລີ, ຊິງທີ 3 ທີມຊາຍລະຫວ່າງນະຄອນຫຼວງວຽງຈັນ ແລະ ແຂວງສະຫວັນນະເຂດ, ເຊິ່ງການແຂ່ງຂັນຈະເລີ່ມຕັ້ງແຕ່ 8 ໂມງເຊົ້າເປັນຕົ້ນໄປ.